ຄືວ່າເພິ່ນຫຼອກຄົນບໍ່? ໂອ້ ມັນແມ່ນແທ້ບໍ່ດຽວນີ້? ມັນສະເທືອນຂວັນໃຫ້ຄົນຢ້ານຊື່ໆ ແລະພາກັນຫຼອກກັນເອງ. ຮະ? ພາກັນຫຼອກກັນເອງ. ຫຼອນກັນເອງເນາະ. ຫຼອນກັນເບິດໝູ່ບ້ານເລີຍບໍ່? ຫຼອນກັນເບິດໝູ່ບ້ານເລີຍ. ຈະໄດ້ວ່າ ພາໃດກໍ ລາວມາແລ້ວ ບໍ່ໄດ້ວ່າ ທີ່ຈິງມັນເປັນ ກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງເນາະ ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນຫັ້ນແຫຼະພີ່ນ້ອງເອີຍ ທັງຝັ່ງໄທຝັ່ງລາວ ຫຼືວ່າທາງຕ່າງປະເທດ ແມ່ໆ FC ທີ່ວ່າຍັງຮັກແພງເນາະ ທີ່ວ່າຍັງເຂົ້າມາເບິ່ງມາຊົມໃນຊ່ອງຢູທູບຂອງເຮົາ. ບັນຍາກາດທົ່ງໄຮ່ທົ່ງນາເນາະ ພີ່ນ້ອງເນາະ ບັນຍາກາດມີຕົ້ນໄມ້ຕົ້ນຫຍັງໃຫຍ່ໆ ພີ່ນ້ອງເອີຍເນາະ. ແຕ່ກີ້ແຕ່ກ່ອນນະ ມັນເປັນດົງ ດົງເກົ່າ ເພິ່ນວ່າແຖວນີ້ນະພີ່ນ້ອງ ແຖວນີ້ ຕົ້ນໄມ້ໃຫຍ່ພີ່ນ້ອງເອີຍ ຢູ່ທາງບ້ານທາງເຮືອນຂອງຄຳຫຼ້າພີ່ນ້ອງເອີຍເນາະ. ແຕ່ວ່າພຸ້ນແຫຼະ ເຮົາກໍຕ້ອງເຮັດແນວໃດກໍຍັງບໍ່ຜິດຮົ່ມໄມ້ຮົ່ມນີ້ ມັນມີສັນຍານພໍໄດ້ລົງຄລິບພີ່ນ້ອງເອີຍເນາະ. ຢູ່ໃນຮົ່ມໄມ້ຕົ້ນນີ້ແຫຼະພີ່ນ້ອງ ບັນຍາກາດແຖວນີ້ນະ ມັນຊິເປັນຕົ້ນໄມ້ບັກໃຫຍ່ບັກໃຫຍ່ພີ່ນ້ອງເອີຍເນາະ. ແຕ່ວ່າເຮົາມາຖ່າຍຄຳຫຼ້າແລ້ວ ເຮົາເຮັດພື້ນທີ່ຢູ່ຫັ້ນ ພາກັນປັບພື້ນທີ່ ແລ້ວກໍພາກັນເຮັດກະຕ໊ອບ ເອົາຕຽງໄປໄວ້ຫັ້ນບາດນີ້ເນາະ ແລ້ວກໍເອົາຜ້າກະແຕະນະຂຶ້ນໄປເນາະ ພຽງເນາະ ແລ້ວກໍໄປຕັ້ງປົກບາດນີ້ພີ່ນ້ອງ ເພື່ອຈະພາກັນມານັ່ງກິນເຂົ້າກິນນ້ຳຢູ່ຫັ້ນພີ່ນ້ອງເອີຍ. ຈັ່ງໃດກະມາເບິ່ງມາຊົມນຳກັນ. ເອົາອີກບໍ່ຄຳຫຼ້າ? ເອົາອີກບໍ່? ເອົາໃຫ້ມັນເປັນມາດຕະຖານເລີຍບໍ່? ເອົາມາບໍ່ໄດ້ເຮັດຄືເກົ່າບໍ່? ຮະ? ເອົາມາບໍ່ເຮັດ ມາເຮັດຄືນີ້ ເຮັດຄືນີ້ຄືເກົ່າບໍ່? ມາຫຍັງນະ? ເຮັດຫຍັງອີກບັດ? ເຂົາຊິເອົາມາອີກບໍ່? ຮະ? ເຮັດຫຍັງນະ? ສະບາຍດີເດີ. ເອີ ສະບາຍດີ. ເອົາແລະ ເຮັດ ໂດຍ ຄືເວົ້າ ເຮັດປົກຢູ່ເທິງຜູ້ໃດລຸງ? ບໍ່ ສົມມຸດບໍ່ມີ ໄມ້ຜ້າບ້ານເຮົາກໍໄດ້ ມາເດ້ລູກແກ້ວມາ. ຮະ? ໄມ້ຜ້າບ້ານເຮົາກໍໄດ້ ສານແບບເຮົາ. ໂອ້ຍ ພໍແລ້ວສ່ຳນີ້ກະ ເອີ ພໍແລ້ວ ພໍແລ້ວ ເຮົາຍັງຊິເຮັດເຮືອນຢູ່ເນາະ ຄັນມີເງິນກໍໄວ້ເຮັດແນວອື່ນ. ເອີ ຊັ້ນບໍ່ຊະ? ແມ່ນ. ເອີ ດຽວໄວ້ເຮັດແນວອື່ນ. ກິນເຂົ້າກັບຫຍັງຫັ້ນນະ? ເຂົ້າປຽກ. ອໍ ກິນເຂົ້າປຽກ. ເອົາໂທ້ ຍັງບໍ່ອີ່ມຢູ່. ອັນນີ້ລູກອ້າຍກຶ້ນເດີພີ່ນ້ອງນີ້ນະ. ໂອ້ ຄັນພາຍຸພາຍັງບໍ່ມາຊະບະ ເນາະ ເກືອບຢາກສອງຄົນພຸ້ນແຫຼະ. ເອີ ແມ່ນຫັ້ນແຫຼະ. ເຮົາຢ້ານແຕ່ບໍ່ຢູ່ນຳລົມ ຢ້ານແຕ່ເນາະ ຫາກຊ່ຳໄດ້ຊ່ຳໜຶ່ງນີ້ກໍຊິບໍ່ປິວດອກ. ບໍ່ປິວ ເພາະວ່າມັນມີອັນຮອງ. ເອີ ມີອັນຮອງແລ້ວກໍມີ ເພາະວ່າລົມມັນຕີຂຶ້ນໂຕນີ້ບໍ່ໄດ້ນີ້ ມັນມີຜ້າກະຕາດເດ້. ເອີ ມີຜ້າກະແຕະນີ້ ຄຳວ່າບໍ່ມີຜ້າກະແຕະ ລົມມັນຊິຕີຜ້າບັດນີ້ ມັນຊິຕິງ. ເອີ ອັນນີ້ຜ້າກະແຕະຢູ່ທາງພື້ນນີ້ ມັນບໍ່ຕີ ມັນບໍ່ຕິງ. ກໍເລີຍອັນນັ້ນ. ໃຫ້ຕົ້ມເຂົ້າປຽກຄຳຫຼ້າບໍ່ຕົ້ມໃຫ້? ຮະ? ຄຳຫຼ້າບໍ່ຕົ້ມຄຳຫຼ້າ? ຕົ້ມເຂົ້າປຽກ ຕົ້ມເຂົ້າປຽກໃຫ້ອັນ ມີແຕ່ ເອີ ປຽກ ເສຍແຕ່ວ່າອັນມັນຄວັນເນາະ ຢູ່ນີ້ເນາະ. ໄປຊື້ໂຄມມານີ້ ຖອຍເອົາແລ້ວ ເວລາຖ່ານມີເຕົາ ເນາະ. ອັນນີ້ຄຳຫຼ້າ ເຈົ້າກໍເຮັດເປັນເນາະ ເຈົ້າກໍເນາະ. ມີແຕ່ອອກມາຈຸຢູ່ນອກພື້ນເນາະ. ເປັນທັງແມ່ເປັນທັງພໍ່ເດ້. ມັນນັ້ນນະ ເອົາ ກິນ ກິນ ເອີ ອັນນີ້ ເພິ່ນຈະຮັກແພງກັນຢູ່ໃກ້ກັນ. ເຮັດບ່ອນຕັ້ງຕຸກນ້ຳອີກໄດ໋ ເພິ່ນເຮັດນະ ຕຸຊິດ ເບິ່ງກວ່າ ເຈົ້າເບິ່ງນະບໍ່? ເອົາ ໄອ້ຂຶ້ນກັບລຸງເສີດໄດ້ເຮັດ ປາ ຄັກກະດີອັນນີ້ເນາະ. ຄືຫຍັງນີ້ຂ້ອຍເວົ້າຢູ່. ເອີ ຄລາສສິກກະດີອັນນີ້. ແມ່ລາວເຮັດ ປາ ເຕີ ລາວວ່າຊິເອົາໄມ້ມາໜີບອີກໄດ໋ ລຸງເສີດວ່າ ພໍແລ້ວ ພໍແລ້ວວ່າ. ບໍ່ ມັນຊິເປັນຊ່ຳໂຮງງານນ້ຳແລ້ວລາວ. ໂອ້ ຄັກແນ່ອະດີເນາະ. ຄັກແນ່ນີ້ ໂອ້ ແມັກມັນຍັງມາຈອງ. ເປັນຄວາມຄິດທີ່ດີ ມາດຕະຖານສາກົນເດ້ນະນີ້ນະ. ມາດຕະຖານ ມາດຕະຖານນະ ເຮືອນຂ້ອຍຍັງບໍ່ມີເລີຍ ພີ່ນ້ອງເອີຍເນາະ. ຄັກແນ່ອີ່ຫຼີ ເບິ່ງຫາລູກແກ້ວມາຫຍັງເດ້ອັນນີ້ເນາະ. ໄປສອບຖາມເບິ່ງກ່ອນນະ. ລູກແກ້ວຫາກະເຂົ້າມາບໍ່ນີ້? ມາເບິ່ງຜົນງານລູກແກ້ວ. ຍັງຄຳຫຼ້າບໍ່? ຮະ? ອໍ ສ້າງໂຮງແຮມບໍ່? ແມ່ນ. ທາງແກ້ວຫາກະມາ ຫັ້ນ ຫັ້ນ ຄືບໍ່ລົງໃຫ້ມັນຄຸງເລີຍ ພໍ່ມາ ຈັ່ງຊິໄດ້ຊັອດ. ຂາອ່ອນຂາຫຍັງແທ້. ເອີ ສະບາຍດີເດີລູກ. ຝົນຕົກຫຼາຍເປັນບວມແລ້ວ ບໍ່ ໄວ້ໄປໄດ້ກໍບໍ່ໄດ້ ບໍ່ໄດ້ອອກແຮງງານເນາະ. ແມ່ນ ລົດໜັກນີ້ກໍອອກ ມາກວດສອບເບິ່ງບໍ່? ລົງບໍ່ໄດ້ຄືກັນ ບໍ່ໄດ້ດອກ ຕັ້ງແຕ່ຕີນບ້ານມາ ແມ່ນໆ ບໍ່ໄດ້ ບໍ່ໄດ້ ແຕ່ທາງເຂົ້າບ້ານຊຸມເຈົ້ານີ້ກໍຍັງຍາກແຮງ ຍາກກວ່າທາງບ້ານເຮົາອີກ ເພາະວ່າລົດທ່ຽວບໍ່ຫຼາຍເດ້. ບ້ານເຮົາຍັງວ່າລົດທ່ຽວຫຼາຍ. ຍ່າງເອົາ ຍ່າງເອົາ ຍ່າງໄປເອົາລົດຢູ່ວັດພຸ້ນແຫຼະ. ວ່າຊິເຂົ້າໄປເອົາລົດຈັກນຳຢູ່ມື້ເຊົ້ານີ້ ຂີ່ເຂົ້າມາ ບັດຢ້ານຊຸມເຈົ້າຢາກໄປຫັ້ນໄປນີ້ ເລີຍຕັດສິນໃຈຍ່າງມາ. ໂດຍ ໂດຍ ມັນນັ້ນນະລຸງເນາະ. ເອົ້າ ພີ່ນ້ອງເອີຍ ດຽວພໍດີລຸງແກ້ວມາແລ້ວກໍຊິລົມເລື່ອງວຽກນຳລຸງແກ້ວເລີຍ ເພາະວ່າເລື່ອງເຮືອນ ເພາະວ່າທາງນັ້ນກໍບໍ່ໄດ້ເຮັດດອກລຸງ ຄັນມັນບໍ່ແດດເນາະ ມັນຝົນຕົກເຮັດບໍ່ໄດ້ ບໍ່ໄດ້ເນາະ ຝົນຕົກ ແມ່ນໆ ມັນຫຍຸ້ງຍາກ ຍາກໃນການຊື້ເຄື່ອງຊື້ຂອງເນາະ. ຕຸຊິດ ເຈົ້າໄປນັ່ງຫຍັງຫັ້ນ ສົ່ງເຈົ້ານະ ມຶງນີ້ ໂອ້ຍ ໂດນເດີ ພີ່ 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 ນີ້ ນ້ອງເບິ່ງນະ ນ້ອງເບິ່ງນີ້ ນັ່ງຂີ້ງົວ ເອົາແລ້ວຕຸຊິດ ເຕັມຂີ້ງົວເລີຍ ແມ່ນບໍ່? ແມ່ນ ແມ່ນບໍ່ເພື່ອນ? ສົ່ງກໍມີເນາະ ໄມ້ບໍ່? ຕິດສົ່ງນຳ ຂີ້ງົວຢູ່ໃສນີ້? ຈັກແລ້ວ ໂອ້ ໃຜຊິຮູ້ເນາະ ຈັບເບິ່ງດູ ໃຫ້ FC ເບິ່ງນີ້ ແມ່ນບໍ່? ໂອ້ ຂີ້ງົວ ໂອ້ຍ ຂີ້ງົວ ແມ່ນ ຂີ້ໄກ່ ໂອ້ ຂີ້ໄກ່ຄັບ ໂອ້ຍ ໄປລ້າງ ໄປລ້າງ ບໍ່ແມ່ນຂີ້ງົວ ຂີ້ໄກ່ອີກ ໄປລ້າງນຳໃສວະ? ຜູ້ໃດກອກຜູ້ວ່າຄຳລະ ໄປ ຄຳລະໄປໂທດເຈົ້າ ເປັນໂທດ ກຳລັງວ່າຊິເວົ້າວຽກ ມຶງດູແມ່ນບໍ່ຂີ້ໄກ່ຄຳລະ ຕຸຊິດດົມກ່ອນນະໄດ້ຫະ ຕຸຊິດດົມກ່ອນນະໄດ້ຫະ ດົມໄມ້ ດົມໄມ້ ຕຸຊິດ ດົມໄມ້ເຈົ້ານະ ດົມໄມ້ຕ້ອງພິສູດເບິ່ງ ໂອ້ ຍົວະໃຫ້ຕຸຊິດດົມມັນຂີ້ໄກ່ກໍໄດ້ບາດນີ້ ຈັກຊ່ຳໃດບໍ່ວຽງ ດົມຂີ້ໄກ່ຈະໄດ້ ໂດຍ ມາອັນເຮັດເຮືອນພໍ່ປະສົງບໍ່ລຸງ? ໂລແລ້ວ ຮະ ບໍ່ໄດ້ແຕ່ກະໂລແລ້ວ ມັນຢູ່ຮົ່ມແດ່ເນາະ ເຮັດຫຍັງເຮັດຫຍັງບໍ່ໄດ້ ບໍ່ໄດ້ແລ້ວ ກະໂລກ່ອນ ແລ້ວແລ້ວບໍ່? ຍັງ ຫາກະປູວານນີ້ ມື້ນີ້ ມື້ອື່ນໜ້າຈະແລ້ວຢູ່ ມື້ອື່ນໜ້າຈະແລ້ວ ແຕ່ວ່າຊິລໍຖ້າພົ້ນວະກໍບໍ່ວະຈັກເທື່ອ ບໍ່ວະ ເອົາອອກມາຕົວນີ້ກໍໄດ້ ອາກາດວະມຶນໆໜ້ອຍໜຶ່ງ ໃຫ້ມັນອັນນັ້ນກ່ອນ ເອົາມາກໍຍັງເຮັດຫຍັງຍັງບໍ່ໄດ້ ເຂົາຊິແກ່ເຄື່ອງມາກໍຍັງແກ່ມາບໍ່ໄດ້ ເຮົາວ່າຕ້ອງໄດ້ ຄຳໄດ້ກໍແມ່ນໄດ້ປະໄວ້ພຸ້ນ ຢູ່ໂຮງຮຽນພຸ້ນແຫຼະ ແມ່ນ ໃຫ້ເພິ່ນເອົາລົດໄຖໄປແກ່ມາ ແບບນີ້ໄດ້ບາດ ບັນຫາຕົວລົດໄຖອີກບາດເນາະ ລົດໄຖກໍລົດໄຖລຸງເສີດນີ້ແຫຼະ ຄຳຊື້ເຄື່ອງຊື້ຂອງມາແມ່ນປະໄວ້ໂຮງຮຽນພຸ້ນ ເຂົ້າມາພີ້ບໍ່ໄດ້ດອກ ບໍ່ໄດ້ ຄຳແລດລະລັບເປັນອາທິດພຸ້ນເນາະ ແມ່ນ ຈັ່ງຊິເຂົ້າມາໄດ້ ລົດຈັກເຮົາຍັງພໍ ໂອ້ຍ ສຸຂ້ອຍຍ່າງມາເຊົ້ານີ້ກໍຍັງມ່ວມບວບວາບບວບວາບ ມື້ຝົນຕົກແຮງໆນະ ສຸຂ້ອຍເຂົ້າມານັ້ນ ຝົນຕົກປຶບກໍແມ່ນຖ່າຍຄລິບໄດ້ 10 ນາທີກໍແມ່ນອອກໄປເລີຍ ເກືອບບໍ່ລອດ ຕົວນີ້ບໍ່ນະ ບໍ່ໄດ້ ທາງແດງເຂົ້າມາບໍ່ ທາງແດງເຂົ້າມາກໍໜັກ ທາງເຂົ້າມານະ ໜັກກວ່າທາງບ້ານເຮົາອີກ ຂ້ອຍຊ່ອຍໆກັບນ້ອງຫຼ້າ ຂ້ອຍກັ້ນໃຈບິກ ໆ ເກືອບລົ້ມບໍ່ ຢາກພາ ວານນີ້ເຮົາສະໄລເດີສອງເທື່ອ ວານນີ້ພາຕຸຊິດ ອັນນັ້ນ ໂອ້ ວ່າໜັກແຮງ ເຈັບຊ້າຍເຈັບຂວາຢູ່ ເທື່ອໜຶ່ງນ້ອງຫຼ້າວ່າເອັດຂ້ອຍ ເກືອບຂ້ອຍນອນລະ ນອນຂີ້ຕົມແລ້ວວ່າ ເຫັນບໍ່ ໂທທີມງານມາ ມາລະ ບັດອອກບໍ່ນີ້ ອອກກໍບໍ່ໄດ້ແລ້ວ ເພິ່ນມີແຕ່ຂີ່ມາສອງຄົນ ຂີ່ມາສອງເນາະ ແມ່ນ ຫາກຳລັງວ່າຈະຫາຄົນຊ້ອນອອກໄປ ໂລດມີແຕ່ອັດສອງອັດສາມ ໂອ້ຍ ສະຫຼາດເນາະ ໂອ້ຍ ກຳລັງວ່າຊິຕົວະໃຫ້ເອົາລົດຈັກເຂົ້າມາຜູ້ລະຄັນ ຜູ້ລະຄັນ ບັດແຮງຂີ່ອັດສອງອັດສາມມາ ເປັນຈັ່ງໃດ ວຽກທາງນັ້ນແລ້ວແລ້ວບໍ່ດູ ວຽກເລື່ອງລາວຂອງຜູ້ຊ່ວຍຜູ້ຫຍັງ ຍັງ ຍັງ ຍັງບໍ່ ຍັງ ເປັນຫຍັງບັດ ຍັງບໍ່ທັນໄດ້ນັ້ນແຫຼະ ບໍ່ທັນໄດ້ເວົ້າກັນ ຮະ ກໍມື້ນັ້ນລວບລວມມັນໜີ້ສິນ ເວົ້າຢູ່ຫ້ອງການບ້ານ ຈົດລວບລວມ ການລວບລວມໜີ້ສິນຕ່າງໆນະ ຈົດ ໃຫ້ນາຍບ້ານຈົດໄດ້ ເພິ່ນລໍຖ້າແຕ່ນັ້ນບັດນີ້ ເພິ່ນຊິວ່າກັນແນວໃດ ສົ່ງ ເອື້ອຍນ້ອງບໍ່? ແມ່ນ ເອື້ອຍນ້ອງທາງໃດ? ຄ່າເສຍຫາຍ ເອື້ອຍນ້ອງທາງເຂົາໜອງຄອງນີ້ແຫຼະ ເຂົາອັນ ທາງອັນຜູ້ຊ່ວຍນີ້ ແມ່ນ ກັບອັນທາງເອື້ອຍນ້ອງທາງນັ້ນ ແມ່ນ ຄືວ່າເອົາ ຍັງເອົາເຂົ້າມາແຕ່ອັນນັ້ນອັນນີ້ ຈົດວ່າມີຫຍັງແດ່ ການສູນເສຍໄປຫັ້ນນະ ອໍ ລອງເບິ່ງວ່າເພິ່ນຊິ ເພິ່ນຊິຊ່ວຍຫຼືແນວໃດ ເພິ່ນຊິຊ່ວຍຫຼືວ່າເພິ່ນຊິປະຕິເສດ ເພິ່ນປະຕິເສດ ຖາມມາພີ້ແລ້ວ ຢູ່ບ່ອນເພິ່ນເອງບາດນີ້ນະ ເຫັນເພິ່ນປະຕິເສດກໍຊິເວົ້າ ເວົ້າກັນຢູ່ໃນສານ. ອາດຈະປະຕິເສດແນວໃດເນາະ ແນວໃດກໍຕ້ອງຊ່ວຍກັນຫັ້ນແຫຼະເຮີ້ຍ. ເພິ່ນບໍ່ປະຕິເສດກໍເປັນກັນດີ. ລວມໆກັນແລ້ວ ຕາມທີ່ຟັງໄດ້ສະດຸ. ມັນກໍຍັງຖົກຖຽງກັນໄປຖຽງກັນມາຢູ່. ຖົກຖຽງກັນ ມັນຫຼາຍຢ່າງ. ມັນເປັນ ໄລ່ແລ້ວ ມັນເປັນແນວໃດ ຄືວ່າບໍ່ໄດ້ເອົາອັນເພິ່ນມາເຮັດທຳແຜນທຳຫຍັງບໍ່? ເພາະວ່າທາງເຈົ້າໜ້າທີ່ເພິ່ນວ່າເປັນຄະດີທີ່ຮ້າຍແຮງ ແລ້ວເພິ່ນບໍ່ ເພິ່ນບໍ່ຢາກເຮັດ ເພິ່ນບໍ່ຢາກມາ ເພິ່ນຊິທຳແຜນ ມັນໂຫດເກີນເນາະ. ມັນໂຫດເກີນ ເພາະວ່າຢ້ານ ຢ້ານເປັນຕົວຢ່າງ ຢ້ານ ຫຼືວ່າແນວໃດ? ບໍ່ໄດ້. ອໍ ຢ້ານອັນທາງລູກທາງເຕົ້າເພິ່ນຍອມຮັບບໍ່ໄດ້. ເພາະວ່າ ມັນຫຼຸບເນາະ. ແມ່ນກັບຜູ້ຫຼັກຜູ້ໃຫຍ່ FC ຫັ້ນແຫຼະ ເພິ່ນທ້ວງມາ. ມັນເປັນ ກໍແມ່ນຄວາມເພິ່ນແຫຼະເນາະລຸງເນາະ. ມັນງາມບໍ່? ມັນບໍ່ງາມ ເຮົາເບິ່ງກະ ແຕ່ວ່າຊິແກ້ໄດ້ຢູ່ດອກ ແຕ່ວ່າແກ້ໄດ້ຢູ່. ກໍແນວມັນເນາະ ບໍ່ໄດ້ເທຄານພື້ນກ່ອນ ມັນບໍ່ງາມ. ມັນໜ້າດິນຄ້ອຍເດ້. ບາດນີ້ແຫຼະ ເຮົາມາແນມເບິ່ງແຫຼະ ມັນຢາກຕ່ຳເດ້ ລຸງແກ້ວກັບນ້ອງຫຼ້າເອີຍ. ມີແຕ່ຜູ້ໃຫຍ່ເພິ່ນວ່າໃຫ້ກໍ່ຂຶ້ນອີກສອງກ້ອນ. ເພິ່ນກໍ່ໃຫ້ອີກສອງກ້ອນ ເພິ່ນວ່າ ແລ້ວຈັ່ງອັນນັ້ນ ເທຄານ. ແມ່ນ. ເພິ່ນຊິມີແຜນເອົາດິນເຂົ້າຫັ້ນແຫຼະ ໃຫ້ມັນສູງກໍຢ່າມັນ ເພິ່ນວ່າ. ຄຳເລີ່ມມັນແບບວ່າເລີ່ມໄດ້ລົງມືເຮັດນີ້ ກະວ່າມື້ໃດລຸງ ແບບຊິໄດ້ເລີ່ມແທ້ເນາະ ຕຸຊິ ແບບວ່າຄຳມັນພໍສ່ຳນີ້ນີ້ເຮັດໄດ້ບໍ່ນະ? ຄຳສະພາບອາກາດພໍສ່ຳນີ້ເນາະ ພໍສ່ຳນີ້ນະ ກໍຊິເປັນໄປໄດ້ຢູ່. ໄດ້ຢູ່ເນາະ ໄປໄດ້ຢູ່. ມັນຫັກຢູ່ໃນຊ່ຳນີ້ລະໄດ໋ ເຊົ້ານີ້ກະໂຈກ. ບໍ່ ເວົ້າບໍ່ໄດ້ເດ້ ບັດມາແບບນີ້ແລ້ວກະພໍມີຊ່ຳນີ້ເນາະ. ວານນີ້ຕອນແລງນີ້ເຮົາເມືອນີ້ ຊ່ວງບ່າຍນີ້ເຫັນຕາເວັນເດ້ວານນີ້ເນາະ. ມາໜັກຄືມື້ເຊົ້ານີ້ໄດ້ໂຈກໂຈກລົງມື້ເຊົ້ານີ້ ເຮັດໄດ້. ທີ່ສຳຄັນກວ່າໝູ່ເລີຍແມ່ນ ແມ່ນ ວັດຖຸ. ວັດຖຸຊິເຂົ້າມາ. ຮະ? ວັດຖຸຊິເຂົ້າມາ. ວັດຖຸຊິເຮັດນີ້ນະ ອຸປະກອນຊິເຮັດນີ້ນະເພື່ອນ. ຫຼືວ່າເອົາບລັອກຂອງຄຳຫຼາ ບລັອກເບິດເລີຍ. ຫຼືວ່າຢືມບລັອກຜູ້ນີ້ບໍ່ ແລ້ວກະມັນນັ້ນແຫຼະ ຈັ່ງມາແທນເພິ່ນແບບນີ້ບໍ່? ເອີ ແບບນັ້ນກໍໄດ້ແຫຼະ ນັບເບິ່ງຈັກກ້ອນ ຄັນເອົາບລັອກລາວ ບໍ່ຍາກດອກ. ຕ້ອງນັບເອົາ. ບລັອກຄຳຫຼານີ້ໝົດແລ້ວ ຍັງປະມານບໍ່ຮອດ 100 ເນາະ. ກໍເອົາໄປຍັງ 20 ປາຍ 30 40 ນີ້ແຫຼະ. ປູນຍັງຈັກຊອບປູນບັດ? ປູນເດ້ ຍັງໄປແທນນ້ອງໄຊຫຼ້າ ຍັງ ສາມຊອບ ກັບນ້ອງໄຊຫຼ້າມາຢືນຂ້າງນ້ອງແກ້ວໄປໄວ້. ປູນ ບັດນີ້ ປູນຍັງເສຍລະສາມຊອບ. ເຮົາ ປູນຢືມອີກ ຢືມບໍ່ແມ່ນບໍ່? ມັນລວມເບິດສີ່ຊອບ ຫັກອອກໄວ້ຊອບໜຶ່ງ ຍັງສາມ ຍັງສາມຊອບ. ອໍ ປູນນີ້ຄືວ່າໄປຢືມກ່ອນບໍ່ ທີ່ໃຊ້ອັນ? ເອົາຢືມເປົາໜຶ່ງຕອນມາຕັ້ງເສົາເດ້. ອໍ ຢືມນ້ອງໄຊຫຼ້າເດ້ ແລະປູນເອົາບໍ່ແຊນ ລາວບໍ່ໄດ້ຊື້ເຂົ້າມາໃຫ້ບໍ່ຊະ? ຊື້ເຂົ້າມາແຕ່ ມັນບໍ່ພໍ. ຊື້ແລ້ວຍັງບໍ່ໄດ້ໃຊ້ ຍັງບໍ່ໃຊ້ ແລ້ວເອົາມາເຮັດພີ້ກ່ອນ. ເຮັດພີ້ຍັງສີ່ ຍັງໄປຂົນໄປໃຫ້ນະ. ຍັງຢູ່ບໍ່ປູນນະ? ຍັງ. ເອີ ຫັ້ນເດ ຍັງຢູ່ຊະ. ເຮົາກໍຕ້ອງໄດ້ຊື້ມາເພີ່ມອີກ ແຕ່ເຮົາກໍ່ຂຶ້ນອີກນະ. ມັນບໍ່ພໍ ຍັງສາມ. ກໍ່ຂຶ້ນແລ້ວກໍເທຄານ ລຸງແກ້ວກໍໄລ່ເບິ່ງວ່າຊິໃຊ້ປະມານຈັກຊອບ ເພາະວ່າ ບລັອກປະມານຈັກຊອບແບບນີ້ນະ. ເດີພີ່ນ້ອງ ບໍ່ໄດ້ຕິໃຜ ບໍ່ໄດ້ຕິເທິງທີມງານເຮົາ ແລ້ວກໍບໍ່ໄດ້ຕິເທິງຜູ້ຫຼັກຜູ້ໃຫຍ່ ບໍ່ຕິລຸງແກ້ວ ບໍ່ຕິຄຳຫຼ້າ ຕິສະພາບອາກາດ ກໍບໍ່ຕິເພິ່ນຍາມເພິ່ນຕົກເນາະ. ແມ່ນ. ມີແຕ່ວ່າຖ້າໃຫ້ແດດກ່ອນ ທຳມະຊາດເດ້ຊະ. ທຸກຢ່າງເຮົາກະພ້ອມຊິລຸຍຫັ້ນແຫຼະ ແຕ່ເບິ່ງກ່ອນເດີ ຄັນສົມມຸດວ່າມື້ອື່ນນີ້ຕ້ອງບອກກັນເດີ ຄັນວ່າທາງພີ້ບໍ່ຕົກແຫຼະ ຊຸມເຈົ້າເຂົ້າມາແຫຼະ ແມ່ນ ໂທບອກແດ່ ເພາະວ່າເຮົາຈັ່ງຕຽມມາຫຍັງຄືກັນຫັ້ນນະ ທາງຊຸມເຮົາຄືກັນ ຕຽມ ມັນຈັ່ງຊິຈັກ ຂອງກິນນະ ເວົ້າງ່າຍໆຊະ ມັນຈັ່ງຊິຈັກເນາະ. ຄັນມີເງິນມີຄຳ ຖືກເລກຖືກຫຍັງກໍບໍ່ຊື້ແນວຢູ່ແນວກິນມາຕ້ອນນັ້ນແຫຼະເຮີ້ຍ. ພໍໄດ້ມາກິນແຊວກັນເນາະ. ແມ່ນ ແຊວ ພໍໄດ້ຊຸມແຊວກັນຫັ້ນແຫຼະ. ຄັນຊ່ຳນີ້ໄດ້ເນາະລຸງ? ໄດ້ ໄດ້ ເຮັດໄດ້. ໄດ້ ກ່ອນປູນເລີຍ. ຫັ້ນ ຫັ້ນ ປົບໝູ່ໂລດ. ເອົາ ປົບໄກໆໝູ່ໂລດ. ຊ່ຳນີ້ໄດ້ແລ້ວ ກ່ອນປູນເລີຍ ກ່ອນປູນໂລດເນາະ. ເອີ ອາການກຳເລີບແລ້ວ. ກ່ອນປູນມາປັບບໍ່ແຫ້ງເນາະ. ມື້ ຄືວ່າລຸ້ນນຳກັນນັ້ນແຫຼະພີ່ນ້ອງ ຄັນເພິ່ນຊິຢຸດ ມື້ນີ້ ນີ້ທາງຫຼາຍ ທາງຫຼາຍຈະກ່ອຍໄດ້. ເອີ ມື້ນີ້ກະພໍດີແລ້ວ ບໍ່ມີວຽກ ກະນີ້ເດ້ ຊຸມເຮົາກະເຮັດບ່ອນຢູ່ໃຫ້ລຸງແກ້ວ ບ່ອນຊຸມເຮົາພັກອາໄສ ແມ່ນ ບ່ອນສ້າງ. ບັດນີ້ ຮະ ເຮົາ ໃຫ້ຊຸມຂ້ອຍມານອນເລີຍບໍ່ບັດ? ຮະ? ໃຫ້ຊຸມຂ້ອຍມານອນ. ເຈົ້າຊິມານອນນຳຄຳຫຼ້າເລີຍບໍ່? ໃກ້ໆໜຶ່ງເນາະ. ຮະ? ນອນແລ້ວເປັນຫຍັງ? ລາວຢາກນອນນະ. ເອີ ລາວເຄີຍນອນນະ ໄປໝ່ອງໃດ. ດຽວເນາະ ຖືວ່າຈົບກັນແລ້ວພີ່ນ້ອງ ຈົບທຸກຢ່າງ ເຂົ້າໃຈກັນເລື່ອງເຮືອນ. ດຽວຂໍນອກເລື່ອງໜ້ອຍໜຶ່ງ ນອກປະເດັນໜ້ອຍໜຶ່ງ ກໍເປັນເລື່ອງອັນ ເລື່ອງໜ້າເສົ້ານະພີ່ນ້ອງ. ແຕ່ວ່າໄດ້ຍິນຂ່າວມາແມ່ນຫຍັງ ຄືວ່າເພິ່ນຫຼອກຄົນບໍ່? ໂອ້ ມັນ ມັນແມ່ນແທ້ບໍ່ດຽວນີ້? ມັນສະເທືອນຂວັນໃຫ້ຄົນຢ້ານຊື່ໆແຫຼະ. ໃຜ ພາກັນຫຼອກກັນເອງ. ຮະ? ພາກັນຫຼອກກັນເອງ. ຫຼອນກັນເອງເນາະ. ຫຼອນກັນເບິດໝູ່ບ້ານເລີຍບໍ່? ໝູ່ບ້ານເລີຍ. ຈັ່ງໄດ້ວ່າ ຜູ້ໃດກໍ ເອີ ລາວມາແລ້ວ ບໍ່ໄດ້ມາ ທີ່ຈິງມັນເປັນພາບລວງຕາຂອງບຸກຄົນມັນຢ້ານເດ້. ບໍ່ແມ່ນມີຄົນເມົາຢາ ມັນຫຼອນຢາ ຫຼືວ່າແມ່ນລາວບໍ່ຈັກບໍ່? ມັນຫຼອນ ຫຼອນກາງຄ່ຳກາງຄືນ ມັນຫຼອນເອງ ເພາະວ່າໝົດເດ້. ເປັນແນວໃດເລົ່າໃຫ້ຟັງ. ເວົ້າງ່າຍໆວ່າ ເລື່ອງແບບນີ້ມັນແບບວ່າບາງຄົນເນາະ ຜູ້ໃດຈິດບໍ່ນັ້ນກໍແບບຢາກຄິດເອງເນາະ. ຄືວ່າຜູ້ເຫັນວ່າລາວຍ່າງກໍມີ ວ່າລາວຮ້ອງກໍມີ. ວ່າລາວຍ່າງ ລາວຍ່າງນຳທາງ ຜູ້ໃດກໍວ່າລາວຍ່າງນຳທາງ ແຕ່ນີ້ບໍ່ເຄີຍເຫັນໝູ່ຈັກເທື່ອ. ເລົ່າບໍ່ປຶ ເລົ່າສູ່ບ່າວບອດຟັງເດ້. ວ່າ ເອົາ ລາວວ່າເຫັນສຽງຮ້ອງ ສຽງໂຮກໍມີຕາມນາລາວນະ. ຢູ່ນາພຸ້ນ. ໃກ້ກັນບໍ່? ສວນລາວ ລາວຢູ່ໃກ້ກັນ. ທາງເຂົ້າປ່າຊ້າ. ອໍ ສຳລັບຂ້ອຍຊິບໍ່ເຫັນ. ຄືວ່ານ້ອງໝາຍກໍຈົນບໍ່ກ້າຢູ່ເຮືອນຫວາ? ບໍ່ໄດ້ຢູ່ເລີຍ. ບໍ່ມີໃຜຢູ່ເລີຍ. ແຖວນັ້ນນະ. ໃຜຈະນອນເຮືອນລາວເດ? ບໍ່ມີ ມີແຕ່ທຸກຄົນແຫຼະ ທຸກຄົນຍັງຢູ່ເໝືອນເດີມ. ເອີ ເຮົາຊິໜີໄປຮອດມື້ໃດເນາະ? ຊິຢ້ານ ຊິຢ້ານ ໂອ້ ຢ້ານຄົນຜູ້ດຽວ. ຂໍເລກນຳລາວເດີ ເລກຫົກໂຕ. ເຫັນແນ່ນອນ. ລຸງແກ້ວ ແນ່ນອນ ເລກຫົກໂຕ. ໄດ້ແລ້ວບໍ່? ໄດ້ແລ້ວບໍ່ດຽວນີ້ນະ? ບໍ່ ເຫັນລາວ. ເອົາເບິ່ງດູ ເບິ່ງດູ. ບໍ່ແລ້ວ ດຽວວ່າໄລ່ແລ້ວນະເນາະ ກຳລັງຊິ ຫຼືວ່າຖ້າຮອດມື້ ນັ້ນເດ້ດຽວນີ້. ຮອດມື້ມັນກ່ອນ. ຈັບມືກັບລຸງແກ້ວແລ້ວ ພີ່ນ້ອງເອີຍ. ຖ້າພົບກັບລາວກ່ອນ. ໂອ້ ໂຊກັບລາວ. ເຮົາຊິໜີ ເຮົາຊິຈິດປຸງແຕ່ງຫຼາຍກໍບໍ່ໄດ້ເດ້ພີ່ນ້ອງ ມັນກະເວົ້າງ່າຍໆ ບາງທີເພິ່ນຄັນວ່າມີແທ້ກໍເພິ່ນກະຢາກສື່ສານມີຫຍັງກັບເຮົາ ເຮົາກໍບໍ່ຕ້ອງຢ້ານກໍໄດ້ ປານນັ້ນກໍໄດ້ເນາະ. ວ່າເຫັນວ່າຍ່າງງົງໆນຳທາງ ຊິຍ່າງໄປຖາມຢູ່ນີ້. ເຈົ້ານະຕິ? ຊິຕັ້ງໃຈໄປຖາມວ່າເປັນຈັ່ງໃດ. ທຸກຍາກບໍ່ເນາະ ເປັນແນວໃດເນາະ ຢາກໄດ້ຫຍັງຂາດເຫຼືອບໍ່. ເປັນຫຍັງຜິດຖຽງກັນຫຍັງ ຈັ່ງວ່າເກີດເປັນແບບນີ້ ຖາມລາວ. ເຮົາກໍເຮັດ ຕັ້ງໃຈວ່າເຮັດບຸນເຮັດຫຍັງໄປໃຫ້ກໍໄດ້. ໃຜໄປຫາອັນນັ້ນນະ ຜູ້ຢູ່ຄຸກນະ ໃຜໄປຫາ? ບໍ່ທັນມີ. ຍັງບໍ່ມີໃຜໄປບໍ່? ມີແຕ່ຈັກອ້າຍນ້ອງເຂົາ ແຕ່ທາງນີ້ຍັງບໍ່ທັນ. ຄືວ່າຈັກໃຜຖ່າຍວ່າເຈົ້າໄປພົບບໍ່? ບໍ່ແມ່ນບໍ່? ຍັງບໍ່ໄດ້ໄປພົບບໍ່? ໂອ້ ໄປພົບຢູ່ໃນເຂດນີ້ ໄປຖາມເລື່ອງລາວວ່າ ໄປຖາມໃນກຸ່ມໃນເຂດ ກຸ່ມນີ້. ແຕ່ວ່າບໍ່ໄດ້ຖາມໂຕລາວເອງ. ບໍ່. ເຫັນແຕ່ເຈົ້າໜ້າທີ່ເພິ່ນເລົ່າ. ເຈົ້າໜ້າທີ່ເພິ່ນເລົ່າ. ຄຳເອື້ອຍນ້ອງເຂົານັ້ນໜ້າຈະໄປເນາະ. ໜ້າຈະ. ບໍ່ແມ່ນເພິ່ນສົ່ງລົງຫຼັກຫົກແລ້ວບໍ່? ບໍ່ວຽງ ຄະດີແບບນີ້ຂ້ອຍຢ້ານສົ່ງແລ້ວ ທິດດຽວເພິ່ນສົ່ງແລ້ວ. ເພິ່ນສົ່ງລົງພຸ້ນໂລດ. ແມ່ນແລ້ວ. ເພິ່ນກໍຕັດສິນແລ້ວກະບາງທີຊິ ບັດຕອນມາປຶກສາກັນນະ ອ້າຍນ້ອງເພິ່ນບໍ່ໄດ້ເວົ້າແນວໃດບໍ່ ກ່ຽວກັບລາວ ໂຕລາວ? ບໍ່ເວົ້າ ບໍ່ກ່ຽວເລີຍ. ເພາະວ່າມັນກໍຍັງຄຶດນຳຢູ່ ຈັກວ່າຊິເຮັດວິທີໃດ. ຄິດຢູ່ ເຂົ້ານຳຂອງກໍມາປຶກສາກັນ ວານນີ້ກໍມາປຶກສານຳ ກໍຈັກຊິທຳການແຜນແນວໃດ ຄືວ່າເຈົ້າໜ້າທີ່ເພິ່ນກໍ ເພິ່ນມີແຕ່ວ່າໃຫ້ລໍ ໃຫ້ລໍ. ຫາກຕ້ອງມີມາທຳແຜນປະກອບການນະ ຄະດີແບບນີ້ນະ ຂ້ອຍວ່າມີເດ້. ຕໍ່ໃຫ້ສາລະພາບແລ້ວເພິ່ນກໍຊິວ່າ ມາໃຫ້ວ່າເຈົ້າເຮັດແບບໃດ. ຕ້ອງເຮັດ ຕ້ອງໃຫ້ຮູ້ແຫຼະເນາະ. ວິທີເຈົ້າອັນທຳຮ້າຍເມຍເຈົ້າ ເຈົ້າທຳຮ້າຍແບບໃດ ເຂົາກໍມາຖ່າຍຮູບໄວ້ ແຕ່ລະຮູບ ແຕ່ລະຮູບ ວິທີເຈົ້າເຮັດ. ຖາມເຈົ້າໜ້າທີ່ເຂດເພິ່ນ ເພິ່ນວ່າ ທາງເຈົ້າໜ້າທີ່ທາງນັ້ນບໍ່ກ້າເອົາອອກມາ ເພາະວ່າຢ້ານ ຢ້ານເກີດຄວາມຮຸນແຮງ. ຢ້ານເກີດຄວາມຮຸນແຮງເກີດຂຶ້ນ ແລະຢ້ານຄວບຄຸມສະຖານະການບໍ່ໄດ້. ຢ້ານຊາວບ້ານລຸມປະຊາທັນ. ຈຳຄືໄທເພິ່ນເອີ້ນກັນເນາະ. ຄືວ່າລຸມຕີ ທຳລາຍຫັ້ນແຫຼະເນາະ. ແມ່ນ. ເພາະວ່າຫຼາຍຄົນວ່າໂຫດ ໃຜກໍວ່າໂຫດ ໃຜກໍໂຫດ ໂຫດ. ແລະຊາວບ້ານນີ້ຮັບບໍ່ໄດ້ກັບການກະທຳ. ທັງບໍ່ໄດ້ວ່າແຕ່ອ້າຍແຕ່ນ້ອງ ແຕ່ສ່ວນບຸກຄົນເຫັນກໍຍັງວ່າໂຫດເກີນແຮງ. ເຮົາຮູ້ຂ່າວກໍຍັງຮູ້ນະວ່າອັນນັ້ນນະເນາະ ບໍ່ໄດ້ວ່ານັ້ນ. ເກີນແຮງໂລດ. ເຂົາຄິດຢ້ານວ່າມັນຫຼາຍຄົນບໍ່ເຮັດບໍ່ໄດ້ ແຕ່ລົງໄປທ່ຽວເພິ່ນເທື່ອ ເຂົາເຈົ້າກໍຍັງວ່າ ເຮັດໄດ້ຈັ່ງໃດຕິ? ເຮັດໄດ້ຈັ່ງໃດ ຄືໂຫດແທ້ຫວາ ຄືເລິກແທ້ຫວາ ມັນເປັນໂຕໄປໄດ້ຫວາ ເຈົ້າໜ້າທີ່ບໍ່ປ່ອຍ ປ່ອຍມາບໍ່ ເຂົາວ່າ. ເຂົາກໍຖ້າຢູ່ຕິ. ເອີ ຖ້າຢູ່ ເຂົາເຫັນ ເຂົາຂຶ້ນຈະອັນນັ້ນນະ ໝັ່ນໄສ້ນຳຫັ້ນນະ. ເຂົາກໍຢາກໃຊ້ຈັກຜູ້ລະບາດສອງບາດເນາະ. ເອີ ແລະຢ້ານມັນຮຸນແຮງ ຢ້ານມັນຮຸນແຮງ ເກີນກວ່າຫັ້ນ ແລ້ວມັນຊິເກີດການສູນເສຍອີກ ພີ່ນ້ອງເອີຍ. ກະຟັງເບິ່ງເນາະ ແລ້ວແຕ່ເຈົ້າໜ້າທີ່ເພິ່ນ ໄປຮອດເພິ່ນນະເນາະ. ແມ່ນ ແລ້ວແຕ່ເຈົ້າໜ້າທີ່ເພິ່ນ ແລ້ວແຕ່ເພິ່ນຊິຕັດສິນ. ອັນນີ້ໄດ້ຍິນຂ່າວມາຊະດອກວ່າ ຄືວ່າເອົາແຫຼະ ລາວກໍຊິປານນັ້ນບໍ່ວ່າ ກະມີຫຍັງກະເຮັດບຸນເຮັດຫຍັງແຫຼະໄປໃຫ້ລາວ ຄັນວ່າລາວຍັງວົນວຽນຢູ່ກໍໄດ້. ຈັກເຂົາຄິດວ່າມັນວົນວຽນບໍ່ແນວໃດ ຜູ້ໃດກໍວ່າເຫັນ ຜູ້ໃດກໍເຫັນ. ແຕ່ເຮົາບໍ່ເຫັນ. ສະບາຍດີເດີ. ສະບາຍດີ ສະບາຍດີ. ເອົາ ອັນປະມານນີ້ບໍ່ ເຮົາວຽງ. ແມ່ນໆ ໃຫ້ໝູ່ເຂົ້າມາໄດ້ບັດນີ້ ໝູ່ກໍຖ້າຢູ່ ຫຼາຍຄົນຊ່ຳເນາະ ຜູ້ ນັ້ນນະ ຈົນບ່າວບອດລາວມາຈີ້ເລີຍ. ຈັກວ່າ ເນາະ ມາຈີ້ເດ້ ປານໃດຊິແລ້ວນີ້ນະ. ແລ້ວບໍ່ ເຮົາວຽງ? ແລ້ວນະ ລົມກັນເລື່ອງຜີ ເລົ່າໃຫ້ຟັງກ່ອນເດີ. ຢ່າເພິ່ງເວົ້ານະ ຄຳລົມນະຕ້ອງພີ້ ເຈົ້າຕ້ອງຖາມພີ້. ອ້າວ ດຽວຊິ ບໍ່ຕ້ອງຖາມຊຸຂ້ອຍ ຊຸຂ້ອຍບໍ່ຮູ້ເລື່ອງໃດ. ແລ້ວຂ້ອຍຖາມເຈົ້າວ່າ ຄືວ່າມີຄົນຖືກຈັບຖືກຈິບອີກເຈົ້ານີ້ ຢູ່ໃສ? ເຈົ້າເວົ້ານະ ບໍ່ໄດ້ຖືກຈັບ ຖືກປັບ ຖືກປັບຫັ້ນນະ ແມ່ນອີ່ຫຼີບໍ່? ໂອ້ຍ ບໍ່ພາເວົ້າ. ອ້າວ ມີແຕ່ວ່າ ມີແຕ່ວ່າ ມັນຫຍັງຄືວ່າເຮັດອັນລົດຄາອີກບໍ່? ໂອ້ຍ ຕັ້ງມັນຄານີ້ແລ້ວ ບໍ່ໄດ້ເຮັດ ຄາອີກມື້ນີ້ກະ ບໍ່ໄດ້ເອົາອອກແລ້ວ ຢ່າເອົາຕີນອອກ. ດຽວໃຫ້ຈົບໂຕນີ້ກ່ອນ. ມີແຕ່ວ່າໃຫ້ອັນນ້ອງສະຫຼາໂທບອກເດີ. ມີຫຍັງກໍໂທບອກ ຄັນຝົນຕົກຫຼືວ່າບໍ່ຕົກ ຄຳວ່າຈະໄດ້ເຂົ້າມານະ ມັນຈະໄດ້ເຂົ້າມາເຮັດວຽກຫັ້ນນະ. ເຮົາຈັ່ງຕຽມຫຼາຍອັນຫຼາຍຢ່າງມາເນາະ. ຂອບໃຈເດີ ອ້າວ ຂອບໃຈແກ້ວ ນ້ອງສະຫຼາ. ພີ່ນ້ອງເອີຍ ປະມານນີ້ແຫຼະ ວຽງເອງກໍໄດ້ ໃຫ້ເພິ່ນສຳພາດກັນຕໍ່ ເພາະວ່າມັນຍັງຫຼາຍຄົນເດ້. ປະມານນີ້ ຜິດພາດກໍຕ້ອງກາບຂໍໂທດຂໍອະໄພ. ດຽວມາຫາທີມງານກ່ອນຈັກໜ່ອຍ ນ້ອງເອີຍ. ສະບາຍດີ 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 ເດີ ຄິດວ່າຊິໂທຕົວະໃຫ້ຂີ່ລົດມາຄົນລະຄັນຢູ່ ພໍໄດ້ຊ້ອນອອກໄປ ບັດຂີ່ຊ້ອນສອງຊ້ອນສາມມາບາດນີ້. ບໍ່ຢ້ານນີ້ກໍໄດ້. ຮະ? ຄັນລະສາມມັນກໍໄດ້ເດ້. ໄດ້ບໍ່? ຂະໜາດຍ່າງມານີ້ກໍຍັງຈູບເຈົ້າໆຂີ້ດິນເນາະ. ລົດບ່າວຈ້ອຍເນາະ. ໂອ້ຍ ຕາຍ. ລົດບ່າວບອດມາລົດ ເດ້ ບ່າວຄຳກໍມາ. ໂອ້ ລາວກໍຫາກໍມາເດ້ ຫາກໍໄດ້ຄລິບດຽວໜຶ່ງລາວກໍ ມີແຕ່ຊຸມຂ້ອຍ ຂ້ອຍຊິເມືອແລ້ວບາດນີ້. ພຸ້ ຈອດໄວ້ນອກພຸ້ນ. ພໍແລ້ວ ຂ້ອຍວ່າມາກໍບໍ່ເຫັນລົດຈັກ ຈັກໜ່ອຍມັນເຖິງໄດ້ ເປັນຫ່ວງລົດເພິ່ນແດ່ ໄດ້ຊິອອກ. ບ່າວບອດແລ້ວກ່ອນ ຈັ່ງໃຫ້ລາວສົ່ງ. ຫື? ຖ່າຍແລ້ວຄລິບນັ້ນໃຫ້ລາວສົ່ງ ກັບຂີ່ກັບບ່າວນ້ອງສະຫຼາພຸ້ນເດ້. ລຸງແກ້ວໄດ້ຊະ ອັດສາມ ວ່າດອກວ່ານັ້ນກໍໂຫດແທ້. ແລ້ວຊິເມືອພ້ອມກັນບໍ່ລຸງແກ້ວ? ຈັ່ງວ່າແຫຼະ ເພິ່ນມາເບິ່ງວຽກເບິ່ງງານເພິ່ນ. ໂອເຄ ໂອເຄ ດຽວຊິຈົບຄລິບແລ້ວນີ້. ໂດຍ ໂດຍ ໂດຍ. ຈົບແລ້ວ ບໍ່ຈົບແຕ່ເຫິງແລ້ວ. ເອົາແຫຼະ ຊ່າງວ່າແທ້. ເອົາ ໄປກ່ອນພີ່ນ້ອງ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ ສະບາຍດີເນາະ.